ສະບາຍດີເນາະ, ໃນວິດີໂອນີ້ກໍຈະມາສອນສ້າງໂປຣເຈັກໃນ Visual Studio 2012. ກ່ອນອື່ນເນາະ ໃຫ້ດັບເບິນຄລິກເຂົ້າທີ່ໄອຄອນຂອງໂປຣແກຣມ, ຈາກນັ້ນກໍລໍຖ້າ. ຕົວນີ້ໃຫ້ກົດທີ່ New Project ບ່ອນນີ້ເນາະ ຫຼືວ່າກົດໃສ່ File New Project ບ່ອນນີ້ກໍໄດ້ ແລ້ວແຕ່ເນາະ. ດຽວຈະກົດໃສ່ບ່ອນນີ້ຊະເນາະ ທີ່ມັນສະດວກທີ່ສຸດ. ຫຼັງຈາກນັ້ນໃຫ້ເລືອກພາສາ Visual Basic ແລ້ວກໍມາເລືອກເປັນ Windows Form Application. ຕົວນີ້ໃຫ້ຕັ້ງຊື່ Project Name ເລີຍ, ໃສ່ຊື່ວ່າ Course Restaurant ເນາະ. ສຳລັບທ່ານໃດທີ່ຕ້ອງການເກັບໄວ້ພາດອື່ນ ກະມີແຕ່ໃຫ້ເລືອກ Browse ເນາະ ແລ້ວກະເກັບໄວ້. ຕົວນີ້ໃຫ້ ຫຼັງຈາກທີ່ຮຽບຮ້ອຍເນາະ ຕັ້ງຊື່ຕັ້ງພາດຮຽບຮ້ອຍ ກະກົດໂອເຄ. ໃຈເຢັນໆເນາະ ລໍຖ້າກ່ອນ. ມັນກໍຈະສ້າງຟອມມາໃຫ້ເລີຍໜຶ່ງຟອມ. ຕົວນີ້ໃຫ້ເຂົ້າມາ Project Solution. ສັງເກດວ່າມັນກໍຈະສ້າງຟອມມາໃຫ້. ແລ້ວເຮົາຈະໄປ Rename ເນາະ, Rename ແລ້ວກໍສ້າງເປັນຟອມມາປະເພດອາຫານຕາມຫຼັງ. ອີກຢ່າງໜຶ່ງທີ່ຢາກແນະນຳຄືໃຫ້ກົດບ່ອນນີ້ເນາະ Show all file. ຕົວນີ້ມັນຈະໂຊຈຳພວກ Reference ບໍ ຫຼືວ່າໄຟລ໌ຕ່າງໆທີ່ມັນມີໃນໂປຣເຈັກຂອງເຮົາເນາະ ເພື່ອໃຫ້ເຮົາເຫັນເບິດ. ສຳລັບຄລິບສ້າງໂປຣເຈັກກະໝົດເທົ່ານີ້ເນາະ, ດຽວວິດີໂອຕໍ່ໄປເຮົາຈະມາສ້າງຟອມຈັດການປະເພດອາຫານ.